ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດກອງປະຊຸມຖອດຖອນບົດຮຽນການແຂ່ງຂັນກິລາບານເຕະ ຊິງຂັນທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ປະຈຳປີ 2019 ຫວ່າງບໍ່ດົນທີ່ຜ່ານມານີ້ ທີ່ເດີ່ນເຕະບານລ້ານຊ້າງສະເຕດຽມ ບ້ານໜອງໄຮ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຕາ ເທບພະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເຂົ້າຮ່ວມໃນພິທີມີທ່ານ ທິບພະສອນ ດອນຄຳຍອຍ ຜູ້ອຳນວຍການ ປະທານບໍລິສັດ ອິນທາ ຄອບໂປເຣຊັນ ກຣຸບ, ມີບັນດາທ່ານຕາງໜ້າຈາກບັນດາກົມອ້ອມຂ້າງສູນກາງຊາວໜຸ່ມ, ຄະນະກຳມະການຈັດການແຂ່ງຂັນ, ຄະນະກິລາແຕ່ລະພາກສ່ວນເຂົ້າຮ່ວມຢ່າງພ້ອມພຽງ. ພາຍໃນກອງປະຊຸມ, ທ່ານ ສຸລິຍາ ແກ້ວພິລະວົງ ຫົວໜ້າກົມຂະບວນການຊາວໜຸ່ມ ໄດ້ຂຶ້ນຜ່ານບົດສະຫຼຸບລາຍງານຜົນຂອງການຈັດການແຂ່ງຂັນກິລາບານເຕະ ຊິງຂັນທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ປະຈຳປີ 2019 ໄລຍະທີ່ຜ່ານມາ ຊີ້ໃຫ້ເຫັນໃນແຕ່ລະດ້ານ, ເຊິ່ງເຫັນວ່າມີຫຼາຍດ້ານທີ່ມີຄວາມຕັ້ງໜ້າ, ສາມາດຖອດຖອນບົດຮຽນໄດ້ເປັນຈຳນວນຫຼາຍ ແລະ ກໍປາສະຈາກບໍ່ໄດ້ຕໍ່ສິ່ງທີ່ຂາດຕົກບົກຜ່ອງ ຖືເປັນບົດຮຽນ ແລະ ພ້ອມກັນປັບປຸງໃຫ້ດີຂຶ້ນໃນຕໍ່ໜ້າ. ຈາກນັ້ນ, ຜູ້ເຂົ້າຮ່ວມແຕ່ລະພາກສ່ວນກໍໄດ້ພ້ອມກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນດ້ວຍຄວາມຈິງໃຈນຳກັນຢ່າງກົງໄປກົງມາ. ນອກນັ້ນຍັງພ້ອມກັນຄົ້ນຄວ້າກຳນົດກ່ຽວກັບກະຕິກາ, ລະບຽບການຕ່າງໆ, ລວມທັງວັນເວລາໃນການຈັດການແຂ່ງຂັນໃນຕໍ່ໜ້າ ເພື່ອຫັນເຂົ້າສູ່ລະບົບສາກົນເທື່ອລະກ້າວ. ຄາດວ່າໃນຄັ້ງຕໍ່ໄປ, ທາງສູນກາງຊາວໜຸ່ມຈະໄດ້ສືບຕໍ່ຈັດການແຂ່ງຂັນກິລາບານເຕະ ຊິງຂັນພະນະທ່ານກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມທັງເປັນການສະເຫຼີມສະຫຼອງວັນສຳຄັນຂອງຊາດຂອງພັກ, ພິເສດແມ່ນສ້າງຂະບວນການຕ້ອນຮັບວັນສ້າງຕັ້ງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 65 ປີ, ວັນທີ 14 ເມສາ ປີ 1955 ຫາວັນທີ 14 ເມສາ ປີ 2020 ທີ່ຈະມາເຖິງໃຫ້ມີບັນຍາກາດຟົດຟື້ນ.